ຈົ່ງປົກປ້ອງຄຸ້ມຄອງຮູບປັ້ນພໍ່ລຸງ ຍ່າປູ່ຍ່າຕານີ້ ໃຫ້ເຂດປັນທຳ ຍຳປັນແກ້ວ ໄດ້ດັ່ງຄຳມັກຄຳປາດຖະໜາ. ສາທຸ ສາທຸ. ປີ 2025 ຄົບ 100 ປີວັນຄ້າຍວັນເກີດ ແລະ 65 ປີແຫ່ງວັນເສຍສະຫຼະຊີວິດປົກປ້ອງນະຄອນຫຼວງວຽງຈັນຈົນເລືອດຢາດສຸດທ້າຍ. ເພື່ອເຊີດຊູຈາລຶກຄຸນງາມຄວາມດີ, ນ້ຳໃຈອົງອາດກ້າຫານເພື່ອຊາດ ແລະ ປະຊາຊົນບັນດາເຜົ່າ, ຄອບຄົວ, ລູກຫຼານ, ຍາດພີ່ນ້ອງ ໄດ້ພ້ອມກັນຕັ້ງກອງອັດຖະ ແລະ ໃສ່ບາດຖວາຍສັງຄະທານ, ຮີບໂຮມວັດຖຸປັດໄຈເພື່ອປັ້ນຮູບຫຼໍ່ຂອງວິລະຊົນ ສີທອງຂຶ້ນມາ. ດ້ວຍຄຸນງາມຄວາມດີຂອງວິລະຊົນ ສີທອງ ທີ່ຈາລຶກຢູ່ໃນໃຈຂອງພັກ, ລັດ ແລະ ປວງຊົນລາວບັນດາເຜົ່າ. ຫຼາຍອົງການຈັດຕັ້ງຂອງພັກ, ລັດ, ບໍລິສັດ ແລະ ປະຊາຊົນບັນດາເຜົ່າແຕ່ເໜືອເຖິງໃຕ້ ໄດ້ຮ່ວມໃສ່ບາດ, ໂມທະນາບຸນ ແລະ ປະກອບສ່ວນວັດຖຸປັດໄຈຕ່າງໆ. ມື້ນີ້ແມ່ນມື້ທີ່ວ່າມີຄວາມໝາຍສຳຄັນ ທີ່ວ່າເພິ່ນໄດ້ເຮັດລະນຶກໃຫ້ ເຮັດບຸນຫາທ່ານສີທອງ ວິລະຊົນແຫ່ງຊາດ. ຮູ້ສຶກເປັນກຽດທີ່ວ່າໄດ້ມາຮ່ວມງານນີ້ ທີ່ວ່າເພິ່ນໄດ້ມີຜົນງານທີ່ວ່າໄວ້ຢູ່ໃນປະຫວັດສາດຂອງຊາດເຮົາ ໃຫ້ພວກເຮົາໝົດທຸກຄົນໄດ້ເປັນແບບຢ່າງ ແລ້ວກໍໄດ້ເປັນມູນເຊື້ອ ແລະ ໄດ້ຮ່ຳຮຽນເອົານ້ຳໃຈຂອງເພິ່ນ ກ່ຽວກັບການເຄື່ອນໄຫວຂອງເພິ່ນ ໂດຍສະເພາະເພິ່ນແມ່ນເປັນນັກຮົບວິລະຊົນແຫ່ງຊາດ ຕັ້ງແຕ່ສະໄໝທຳອິດ. ແລ້ວກໍໃນໂອກາດນີ້ເນາະ ພວກເຮົານີ້ອະດີດນັກຮຽນອຸດົມສູນກາງ ຊຶ່ງເປັນພາກສ່ວນໜຶ່ງທີ່ເຄີຍຮ້ອງເພງສີທອງວິລະຊົນມາຕະຫຼອດຕັ້ງແຕ່ນ້ອຍຫັ້ນນະ ກໍພາກັນມາຫຼາຍຄົນ ມື້ນີ້ນະ ໝູ່ກໍມາກ່ອນແລ້ວຫັ້ນນະ ແລ້ວຮູ້ສຶກດີໃຈທີ່ສຸດ. ໃນໂອກາດນີ້ກໍຂໍມາອວຍໄຊໃຫ້ພອນທັງປ້າຫຼອງແດ່ກັບສະຫຼອງເນາະ ສອງແມ່ລູກເພິ່ນ ກໍຂໍໃຫ້ພວກເພິ່ນຢູ່ດີມີແຮງ ແລ້ວກໍມີຄວາມສຸກສະບາຍຈິດໃຈຕະຫຼອດໄປ ແລະ ພວກເຮົາກໍຍັງບໍ່ລືມບຸນຄຸນຂອງເພິ່ນນີ້ຕະຫຼອດໄປເນາະ. ວັນທີ່ວິລະຊົນ ສີທອງ ສິ້ນລົມຫາຍໃຈ ມີອາຍຸພຽງແຕ່ 35 ປີ. ເພິ່ນຍັງຄົງມີຊີວິດ, ມີຄວາມສຸກກັບຄອບຄົວອີກຍາວນານ, ແຕ່ເພິ່ນເລືອກອຸທິດຊີວິດຕົວເອງໃຫ້ແກ່ປະເທດຊາດ ເພື່ອພວກເຮົາມື້ນີ້. ໃນນາມຄອບຄົວລູກຫຼານ, ຂໍຂອບໃຈພັກ, ລັດຖະບານ, ອົງການປົກຄອງທຸກຂັ້ນ, ອົງການຈັດຕັ້ງທຸກສ່ວນ, ຫົວໜ່ວຍທຸລະກິດ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ຮ່ວມໂມທະນາບຸນໃນວັນຄົບ 100 ປີ ວັນຄ້າຍວັນເກີດ ແລະ 65 ປີ ແຫ່ງວັນເສຍສະຫຼະຊີວິດຂອງວິລະຊົນ ສີທອງ.